ໂອເຄ ສະບາຍດີນ້ອງໆ ແລະ ໝູ່ເພື່ອນທຸກຄົນເນາະ. ມື້ນີ້ກໍຈະມາສອນພາສາຈີນໃຫ້ທຸກຄົນໄດ້ຮຽນອີກແລ້ວ. ເຊິ່ງມື້ນີ້ເຮົາຈະໄປຮຽນປຶ້ມພາສາຈີນຮັ່ນຢູ ປຶ້ມຫົວທີ 1 ເນາະ. EP ນີ້ຈະເປັນ EP ທີ 4 ແລ້ວ. ຖ້ານ້ອງໆມັກຮຽນພາສາຈີນ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມ. ໂອເຄ ຕໍ່ໄປນີ້ເຮົາໄປເບິ່ງບົດຮຽນນຳກັນເນາະ. ໂອເຄ ເຮົາມາເບິ່ງບົດທີ 4 第四课 第四课 ບົດທີ 4. ຫົວບົດຂອງບົດທີ 4 ແມ່ນ 你叫什么名字？你叫什么名字？ ອັນນີ້ເປັນການຖາມຊື່ ເຈົ້າຊື່ຫຍັງ? 你叫什么名字？ ໂອເຄ ເຮົາໄປເບິ່ງເນື້ອໃນບົດຮຽນກັນເລີຍ. ໂອເຄ ກ່ອນອື່ນເຮົາມາເບິ່ງຄຳສັບກ່ອນ. ຄຳສັບທີໜຶ່ງ ອ່ານວ່າ 叫 叫 叫 ຄຳນີ້ມີຄວາມໝາຍພາສາລາວແມ່ນ ຊື່ວ່າ ຫຼືວ່າເອີ້ນວ່າ, ບາງຄັ້ງກໍຈະສາມາດແປວ່າເອີ້ນກໍໄດ້ເນາະ. ຄຳສັບທີສອງ 什么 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 ຄຳນີ້ແປວ່າຫຍັງ ແປວ່າຫຍັງ. ຕໍ່ມາຄຳສັບທີສາມ 名字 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 ແປວ່າຊື່ ຊື່. ຕໍ່ມາຄຳສັບທີສີ່ 姓 姓 ຄຳນີ້ 姓 ຄຳນີ້ແປວ່ານາມສະກຸນ 姓 ນາມສະກຸນ. ຕໍ່ມາຄຳສັບທີຫ້າ 哥哥 哥哥 ຄຳນີ້ 哥哥 ແປວ່າອ້າຍ ແປວ່າອ້າຍ. ຕໍ່ມາຄຳສັບທີຫົກ 姐姐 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 ຄຳນີ້ມີຄວາມໝາຍພາສາລາວແມ່ນເອື້ອຍ ເອື້ອຍ. ຕໍ່ມາຄຳສັບທີ່ຢູ່ລຸ່ມນີ້ ຄຳວ່າ 張 ຄຳນີ້ ມັນຈະເປັນນາມສະກຸນເດີ ມັນຈະເປັນນາມສະກຸນ ກໍຄືສະກຸນ 張 ສະກຸນ ເຂົາເອີ້ນວ່າຫຍັງ ມັນຈະເປັນຕະກຸນຂອງຄົນຈີນ ຫຼືວ່າເອີ້ນວ່ານາມສະກຸນຂອງຄົນຈີນ ມັນຈະມີ 張 張 ຕະກຸນ 張. ຕໍ່ມາ ເສີນ ຄຳນີ້ກໍຄືກັນ ເປັນນາມສະກຸນຂອງເຂົາເຈົ້າ ນາມສະກຸນ ເສີນ ຫຼືວ່າພາສາລາວເຮົາເວົ້າເປັນນາມສະກຸນ ເສີນ. ຕໍ່ມາສາມຕົວຢູ່ລຸ່ມນີ້ ຫວັງ ສຽວໝິງ ຫວັງ ສຽວໝິງ ຕົວນີ້ມັນຈະເປັນຊື່ ແລະ ນາມສະກຸນ ມັນຈະເປັນ ສຽວໝິງ ຫວັງ ຫວັງນີ້ຈະເປັນນາມສະກຸນ ຫວັງ ສຽວໝິງ ຫວັງ. ຕໍ່ມາ ຫຼີ ສຽວຫຼິນ ຫຼີ ສຽວຫຼິນ ກໍຄື ສຽວຫຼິນ ຫຼີ ຫຼີ ສຽວຫຼິນ. ຕໍ່ມາ ຫວັງ ສຽວຫຼີ່ ຫວັງ ສຽວຫຼີ່ ຫວັງ ສຽວຫຼີ່ ກໍຄື ສຽວຫຼີ່ ຫວັງ ນີ້ເປັນຊື່ ແລະ ກໍນາມສະກຸນເນາະ. ໂອເຄ ຄຳສັບຄຳທີໜຶ່ງຫາຄຳທີຫົກ ດຽວອາຈານຈະອ່ານອີກຮອບໜຶ່ງເນາະ. ຄຳທີໜຶ່ງ 叫 叫 ຄຳທີສອງ 什么 什么 ຄຳທີສາມ 名字 名字 ຄຳທີສີ່ 姓 姓 ຄຳທີຫ້າ 哥哥 哥哥 ຄຳທີຫົກ 姐姐 姐姐. ໂອເຄ ຕໍ່ໄປເຮົາໄປເບິ່ງບົດແນະນຳກັນເລີຍ. ຕົວນີ້ຈະເປັນຫົວບົດ ບົດທີ 4 ຂອງເຮົາເນາະ 你叫什么名字 ເຈົ້າຊື່ຫຍັງ? ແຕ່ວ່າຢູ່ໃນນີ້ມັນຈະເປັນການແນະນຳ ການແນະນຳແນວໃດ ເຮົາມາເບິ່ງນຳກັນ. 我姓王 叫王小华。我弟弟叫王小明。我妹妹叫王小丽。我姓王，叫王小华。我弟弟叫王小明。我妹妹叫王小丽。 ໂອເຄ ເຮົາມາເບິ່ງຄຳແປ. ຂ້ອຍນາມສະກຸນຫວັງ ຫຼືວ່ານາມສະກຸນຫວັງ ຊື່ວ່າ ສຽວຂວາຫວັງ. ນ້ອງຊາຍຂ້ອຍຊື່ວ່າ ສຽວໝິງຫວັງ. ນ້ອງສາວຂ້ອຍຊື່ວ່າ ສຽວຫຼີ່ຫວັງ. ອັນນີ້ເປັນການແນະນຳວ່າ ຂ້ອຍນາມສະກຸນຫວັງ ຊື່ວ່າ ສຽວຂວາຫວັງ. ນ້ອງຊາຍຂ້ອຍຊື່ວ່າ ສຽວໝິງຫວັງ. ນ້ອງສາວຂ້ອຍຊື່ວ່າ ສຽວຫຼີ່ຫວັງ. 我姓王 ຂ້ອຍນາມສະກຸນຫວັງ 叫王小华 ຊື່ວ່າ ສຽວຂວາຫວັງ. 我弟弟叫王小明 ນ້ອງຊາຍຂ້ອຍຊື່ວ່າ ສຽວໝິງຫວັງ. 我妹妹叫王小丽 ນ້ອງສາວຂ້ອຍຊື່ວ່າ ສຽວຫຼີ່ຫວັງ. ອັນນີ້ເປັນການແນະນຳ. ໂອເຄ ຕໍ່ມາເຮົາໄປເບິ່ງ ປະໂຫຍກທີ່ສຳຄັນໃນບົດນີ້ມີປະໂຫຍກໃດແດ່ເນາະ? ເຮົາໄປເບິ່ງນຳກັນ. ປະໂຫຍກທີໜຶ່ງ ມັນຈະເປັນຄຳຖາມ ແລະກະຄຳຕອບພ້ອມ. 你姓什么？你姓什么？你姓什么？我姓王。你姓什么？我姓王。你姓什么？我姓王。 ຄວາມໝາຍພາສາລາວກໍຄື ເຈົ້ານາມສະກຸນຫຍັງ? 你姓什么？我姓王。 ຂ້ອຍນາມສະກຸນຫວັງ. ຕໍ່ມາ 他姓什么？他姓张。他姓什么？他姓张。 ຄວາມໝາຍພາສາລາວກໍຄື 他姓什么 ແປວ່າ ລາວນາມສະກຸນຫຍັງ? 他姓张。 ລາວນາມສະກຸນຈາງ. ຕໍ່ມາ 老师姓什么？老师姓陈。老师姓什么？老师姓陈。 ອັນນີ້ຄວາມໝາຍພາສາລາວກໍຄື ອາຈານນາມສະກຸນຫຍັງ? 老师姓什么？ ອາຈານນາມສະກຸນເສີນ. 老师姓陈。 ໂອເຄ ຕໍ່ມາປະໂຫຍກຕໍ່ໄປ 你叫什么名字？你叫什么名字？你叫什么名字？ ຄວາມໝາຍກໍຄື ເຈົ້າຊື່ຫຍັງ? 你叫什么名字？ ໂອເຄ ຕໍ່ມາປະໂຫຍກຕໍ່ໄປ 我叫王小明。我叫王小明。 ຂ້ອຍຊື່ ຊາວໝິງ ຫວັງ. 我叫王小明。我叫王小明。 ຕໍ່ມາປະໂຫຍກຕໍ່ໄປ 你哥哥叫什么名字？你哥哥叫什么名字？ ແປວ່າ ອ້າຍເຈົ້າຊື່ຫຍັງ? 你哥哥叫什么名字？ ອ້າຍເຈົ້າຊື່ຫຍັງ? ໂອເຄ ຕໍ່ມາປະໂຫຍກຕໍ່ໄປ 他叫王小华。他叫王小华。 ແປວ່າ ລາວຊື່ວ່າ ຊາວຮວາ ຫວັງ. ໂອເຄ ປະໂຫຍກຕໍ່ໄປ 你姐姐叫什么名字？你姐姐叫什么名字？ ແປວ່າ ເອື້ອຍເຈົ້າຊື່ຫຍັງ? ເອື້ອຍເຈົ້າຊື່ຫຍັງ? 你姐姐叫什么名字？ ໂອເຄ ຕໍ່ໄປປະໂຫຍກສຸດທ້າຍ 他叫李小林。他叫李小林。 ແປວ່າ ລາວຊື່ວ່າ ຊາວຫຼິງ ຊາວຫຼິງ ລີ. ລາວຊື່ ລືມຂຽນຄຳວ່າ ລີ ຢູ່ທາງຫຼັງນະ. ລາວຊື່ວ່າ ຊາວຫຼິງ ລີ. ໂອເຄ ຊາວຫຼິງ ລີ. ໂອເຄ ແລະນີ້ກໍແມ່ນປະໂຫຍກທີ່ສຳຄັນທີ່ຄວນຈື່ໄວ້ໃນບົດທີ 4 ນີ້ເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ກໍຈະສອນປະມານນີ້ເນາະ. ຖ້ານ້ອງໆບໍ່ເຂົ້າໃຈບ່ອນໃດ ສາມາດຂຽນໃນໃຕ້ຄອມເມັນ ຫຼືວ່າຄອມເມັນມາຖາມໄດ້ເນາະ. ໂອເຄ ແລ້ວພວກເຮົາຈຶ່ງພົບກັນໃໝ່ໃນ EP ຕໍ່ໄປເນາະ. ໂອເຄ ຖ້ານ້ອງໆມັກວິດີໂອນີ້ ຢ່າລືມກົດໄລ ກົດແຊ ແລະກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ແລ້ວພວກເຮົາຈຶ່ງພົບກັນໃໝ່. 好的，大家再见。